ແຕ່ເກົ່າເຈົ້າກໍເຮັດຢູ່ບໍ່? ບໍ່ ບໍ່ໄດ້ເຮັດຈັກເທື່ອແບບນີ້. ເຮັດທຳມະດາ ໄປເຮັດວຽກຢູ່ນັ້ນນີ້. ມີແຕ່ວຽກຂອງເມຍແຕ່ເກົ່າອັນນີ້ເນາະ. ໂດຍ ທີນີ້ກໍເລີຍອັນເປັນໜ້າທີ່ຂອງເຈົ້າພີ່ນ້ອງເອີຍ. ເມຍເພິ່ນຄອດລູກແລ້ວ ນ້ອງທິງອັນນີ້ເນາະ. ໂອ້ຍ ເພິ່ນຂັງອັນນີ້ເຂົ້າໄປ ລົດມືດອຶບປຶບ ບໍ່ເຫັນຫຍັງເລີຍ. ເຮັດຈັ່ງໃດລະບາດນີ້ເນາະ? ນຳ ໄຕ້ແຟດເບິ່ງກ່ອນພີ່ນ້ອງເອີຍ. ນີ້ ນີ້ຂາວໂອ້ຍສວຍຢູ່ພີ່ນ້ອງເອີຍເນາະ. ໝານແຕ່ຜູ້ຊາຍແທ້ ນ້ອງທິງເຮັດເປັນແທ້. ນ້ຳຮ້ອນນະ. ໂອ້ຍ ຊິເປັນແຕ່ໜາວແທ້ເຮືອນລາວພີ່ນ້ອງເນາະ ບໍ່ມີອີ່ຫຍັງ ແປນເອີດເຕີດ. ເວລານອນ ພາກັນນອນປິ່ນຫົວໄປທາງໃດນີ້? ປິ່ນຫົວໄປພີ້. ໂດຍ. ແລ້ວກໍປິ່ນທ້າວໄປພຸ້ນ ແມ່ນບໍ່? ພີ່ນ້ອງເອີຍເນາະ ຜ້າຫົ່ມຜ້າແພນ້ອງນ້ອຍ ບັດຍາມໜາວຊ້ຳນີ້ ພີ່ນ້ອງເອີຍເນາະ. ຄ່ຳຈົນໄດ້ພີ່ນ້ອງເອີຍເນາະ ກວ່າຊິມາຮອດຈອດເຖິງ. ໂທ້ ພີ່ນ້ອງເອີຍ ອາກາດໜາວເນາະ. ນີ້ແຫຼະເພິ່ນວ່າ ຂຶ້ນມາຈຸດສູງ ສູງເທົ່າໃດແຮ່ງໜາວວ່າຊັ້ນພີ່ນ້ອງເອີຍເນາະ. ເຢັນເຢືອກໆ ອາກາດແບບວ່າປອດໂປ່ງເນາະ ໃບໄມ້ໃບຕອກຂຽວ ພີ່ນ້ອງເອີຍ ສຳຜັດໄດ້ວ່າເຢັນເນາະ. ພີ່ນ້ອງເນາະ ມາຮອດຈອດເຖິງເມືອງເຊໂປນເປັນທີ່ຮຽບຮ້ອຍ ທາງບ່າວຈັນພີ່ນ້ອງເອີຍເນາະ. ຂຶ້ນມາລອບນີ້ມາຄົນດຽວພີ່ນ້ອງເດີເນາະ. ທາງບ່າວເຜິ້ງກະໄດ້ຖິ້ມເພິ່ນລົງຢູ່ບ້ານນ້ອງຕົ້ນກ້າເນາະ ເພາະວ່າເພິ່ນເອົາລົດມາພີ່ນ້ອງເອີຍ ເພິ່ນແຍກກັນໄປວ່າຊັ້ນພີ່ນ້ອງເນາະ ຈັ່ງບໍ່ໄດ້ຖ້າກັນ ໄປຜູ້ດຽວບາດນີ້ພີ່ນ້ອງ ທາງບ່າວຈັນກະໄດ້ເນາະ. ມາຮອດຈອດເຖິງໝູ່ບ້ານ 35 ເນາະ ບ້ານຂອງນ້ອງງາມ ນ້ອງຫົວຫຍອງພີ່ນ້ອງເອີຍ ນ້ອງທິງເນາະ. ເຫັນໃນຊ່ອງຂອງບ່າວບຸນເພິ່ນເນາະ ແລ້ວກະທາງນ້ອງໆເພິ່ນມາໂທບອກບ່າວຈັນວ່າ ຄອດນ້ອງນ້ອຍແລ້ວວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະນີ້ແຫຼະເນາະ ຕັ້ງອົກຕັ້ງໃຈແວະເຂົ້າມາຢ້ຽມມາຢາມເບິ່ງເນາະ ເປັນຈັ່ງໃດເດ້ພີ່ນ້ອງເອີຍ ນ້ອງເພິ່ນເນາະ ຢູ່ດີມີແຮງຢູ່ບໍ່ເນາະ. ໂອ້ ພີ່ນ້ອງ ໂອ້ ເພິ່ນຂັງເຮືອນຮຽບຮ້ອຍແລ້ວເນາະ. ເຮັດຕ້ອມມ່ອມຢູ່ບາດນີ້ພີ່ນ້ອງເອີຍ ສັງກະສົງກະສີຄືຊິພຽງຊິພໍເນາະ. ເອີຍ ເພາະວ່າທາງບ່າວຈັນຊື້ມາໃຫ້ມື້ນັ້ນ ຝາກະຈາດສີ່ແຜ່ນເນາະ. ຄືຊິພໍດີພໍດີພີ່ນ້ອງເອີຍ. ຕາມເບິ່ງເນາະ ເພິ່ນມຸງຮຽບຮ້ອຍງາມຕ້ອມມ່ອມບາດນີ້. ເຫັນວ່າຄອດລູກແລ້ວພີ່ນ້ອງເອີຍເນາະ. ໃສໆໆ ຂຶ້ນມາເບິ່ງກ່ອນເນາະ ເພິ່ນຢູ່ກັນແນວໃດອັນນີ້ພີ່ນ້ອງເອີຍ ເປັນຈັ່ງໃດເນາະ ເພິ່ນຍັງຢູ່ຟືນຢູ່ໄຟຢູ່ບໍ່ເນາະ. ນ້ອງງາມເອີຍ ນ້ອງງາມ ຢູ່ເຮືອນບໍ່? ຢູ່ເຮືອນຢູ່ ໄດ້ຍິນສຽງ. ຜູ້ ທາງນັ້ນກະນ້ອງທິງເພິ່ນກຳລັງມາພີ່ນ້ອງເອີຍ. ໂອ້ຍ ຫິ້ວນ້ຳ ຫິ້ວນ້ຳມາໃຫ້ອັນເມຍ. ໂທ້ ໃສໆໆໆ ເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງ ຢູ່ໃນຊ່ອງຂອງບ່າວຈັນ Channel ເດີເນາະ ພີ່ນ້ອງເນາະ. ນ້ອງທິງ ເຫັນຫິ້ວນ້ຳມາມື້ກີ້ນີ້ພີ່ນ້ອງ ເພິ່ນຫິ້ວນ້ຳມາເນາະ ເພາະວ່າຖ່າຍບໍ່ໄດ້ມື້ກີ້ນີ້ພີ່ນ້ອງເອີຍ. ທາງນ້ອງມີໂຊກເພິ່ນປະເປືອຍຢູ່. ສະບາຍດີເນາະ. ອໍ ກຳລັງຫິ້ວນ້ຳມາເຮັດຫຍັງອັນນີ້? ຫົດຜັກ. ເອົາມາ ມາ ມາຫົດເລີຍ ມາຫົດເລີຍເນາະ. ໂອ້ ເພິ່ນໃສ່ຮຽບຮ້ອຍແລ້ວນ້ອງເນາະ ເຮືອນເນາະ. ໂຕ ຜັກລາວພີ່ນ້ອງເອີຍ ໄປຕັກອັນ ເອົາຢູ່ໃສນ້ຳນີ້ນ້ອງ? ນ້ຳ ນ້ຳອັນນີ້ບໍ່? ນ້ຳລວມນີ້ບໍ່? ໄອ້ ທີນີ້ກໍເປັນໜ້າທີ່ເຈົ້າບາດນີ້ ຕ້ອງຫົດຜັກຫົດຫຍ້າແທນເມຍ. ໂອ້ຍ ພີ່ນ້ອງເອີຍເນາະ ເອົາ ເບິ່ງເນາະ ໃສ່ໄມ້ໃຫ້ແດ່ ເອົາ ຫົດເລີຍ ຫົດເລີຍເນາະ. ມີອັນແນວຫົດຢູ່ບໍ່ນີ້ເດ້? ບໍ່ ເຮັດຈັ່ງໃດຫົດເນາະ? ແຕ່ເກົ່າມີແຕ່ນ້ອງງາມບໍ່ຫົດ. ເອົາບົວກັນ ເຫຼືອໆຢູ່ບັດນີ້ພີ່ນ້ອງເອີຍ. ນ້ອງເພິ່ນເຮັດວຽກສວນ ວຽກເຮືອນແທນເມຍ ເພາະວ່າເມຍລາວເຮັດບໍ່ໄດ້ ເມຍລາວຄອດ ພີ່ນ້ອງເອີຍເນາະ. ເນາະ ປາດໂທ້ ເຮັດບໍ່ ເອົາ ຫົດ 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 ຫົດແທນເມຍ. ໂອ້ ພີ່ນ້ອງເອີຍ ເພິ່ນປູກຜັກເນາະ. ງົວໃຜຊະນ້ອງຫັ້ນນະ? ນ້ອງທັກ ງົວນ້ອງທັນນັ້ນແຫຼະ. ງົວນ້ອງທັນເພິ່ນ ທີ່ວ່າລ້ຽງງົວ ລ້ຽງງົວເລີຍນະ ພີ່ນ້ອງເອີຍເນາະ. ງົວຈັກໂຕຫັ້ນ? ໄດ້ສີ່ຫ້າເທົ່າໃດ. ງົວໄດ້ແບບ ໂທ້ ເນາະ. ແຕ່ເກົ່າເຈົ້າກໍເຮັດຢູ່ບໍ່? ບໍ່ ບໍ່ໄດ້ເຮັດຈັກເທື່ອແບບນີ້. ເຮັດທຳມະດາ ໄປເຮັດວຽກກໍໄດ້ນີ້. ມີແຕ່ວຽກຂອງເມຍແຕ່ເກົ່ານີ້ເນາະ. ໂດຍ ທີນີ້ກໍເລີຍອັນເປັນໜ້າທີ່ຂອງເຈົ້າ ພີ່ນ້ອງເອີຍ. ເມຍເພິ່ນຄອດລູກແລ້ວ ນ້ອງທິງຮັບໜ້າທີ່ແທນເມຍເນາະ ຫົດຜັກ ພີ່ນ້ອງເອີຍ. ເອົາ ຫົດ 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 ຈັກໜ່ອຍ ຈັ່ງພາຂຶ້ນໄປເບິ່ງລູກແດ່ ພີ່ນ້ອງເອີຍເນາະ ເປັນຈັ່ງໃດແຫຼະເນາະ. ເອີຍ ບັນຍາກາດຕອນຄ່ຳໆມື້ນີ້ ພີ່ນ້ອງເອີຍເນາະ ທາງບ່າວຈັນເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ໂທ້. ຜັກຫຍັງອັນນັ້ນຄືງາມແທ້ ອັນໃບໃຫຍ່ໆນີ້ ຜັກກາດເນາະ ກາດຫຍັງໃຫຍ່ແທ້ອັນນີ້? ຈັກແຫຼະ ຜັກກາດຫວຽດ ຜັກກາດຫວຽດ. ແມ່ນ. ນີ້ພີ່ນ້ອງເອີຍ ໂອ້ ປາດໂທ້ ລາວໃສ່ຂີ້ແວ້ລາວເນາະ. ພາຂຶ້ນເບິ່ງລູກກ່ອນໄປເນາະ. ໂດຍ ເອີຍ ດຽວມັນຄ່ຳພີ່ນ້ອງເອີຍ ມາຫາກໍຮອດ ອ້າຍກໍໄດ້ເນາະ. ຄອດໄດ້ຈັກມື້ເລີຍ? ຕັ້ງແຕ່ມື້ອັນເຈົ້າບອກຂ້ອຍພຸ້ນບໍ່? ແມ່ນແຫຼະ ວັນທີ 28 29 ສ່ຳນັ້ນແຫຼະ. ທີເທົ່າໃດແລ້ວ? ວັນທີ 4 ມື້ນີ້. ຮອດຫ້າມື້ແລ້ວ ໄດ້ຫ້າມື້ແລ້ວ. ໂອ້ ພີ່ນ້ອງເອີຍເນາະ ໃສໆ ອຶບ ອຶບ ໄດ້ກາງເວັນຄືກາງຄືນ? ແຕ່ເຊົ້າໄດ້ ໄດ້ຕອນເຊົ້າ ປະມານ 6 ໂມງ 7 ໂມງ. ໃສເບິ່ງຫັ້ນເນາະ ມາຢ້ຽມມາຢາມເບິ່ງກ່ອນ ກ່ອນນັກອັນເດີ. ໂອ້ຍ ໂອ້ ເຮືອນເພິ່ນເຮັດຮຽບຮ້ອຍເນາະ. ງາມບັດນີ້ພີ່ນ້ອງເອີຍ. ພໍບໍ່ນ້ອງ ອັນພໍຢູ່ບໍ່ ອັນວ່າຜ້າກະຕາດພໍບໍ່? ພໍນະ. ໂອ້ ມືດແທ້ນີ້. ບໍ່ໃຊ່ດອກ ມັນຍັງບໍ່ໄດ້ມີໄຟບໍ່? ແມ່ນ. ລົດໃຫຍ່ມາ. ໂອເຄ ໂອເຄ. ເອີຍ ມືດແທ້ອັນນີ້ເນາະ. ໂອ້ຍ ເພິ່ນຂັງອັນນີ້ເຂົ້າໄປ ລົດມືດອຶບປຶບ ບໍ່ເຫັນຫຍັງເລີຍ. ເຮັດຈັ່ງໃດລະບາດນີ້ເນາະ? ນຳ ໄຕ້ແຟດເບິ່ງກ່ອນພີ່ນ້ອງເອີຍ. ທີ່ ແຕ່ວ່າອຸ່ນດີບາດນີ້ເນາະ. ສັງກະສົງກະສີພໍເນາະນ້ອງເນາະ. ແມ່ນ ດີເລີຍ. ໃສ່ເບິ່ງຄົນນ້ອຍກ່ອນເນາະ. ເພິ່ນຢູ່ໃນເຮືອນພີ້ ອັນນີ້ພີ່ນ້ອງເອີຍ. ໃສ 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 ສະບາຍດີ ສະບາຍດີແມ່ລູກອ່ອນ. ນັ່ງລົງລູກ ຕະກູ້ ຕະກູ້ເນາະ. ເອົາເກັບໄວ້ ເປັນເຕີດຢູ່ເຮືອນລາວເນາະ ບໍ່ມີຫຍັງເລີຍ. ໝ່ອງຫຼັບໝ່ອງນອນ ນອນຢູ່ ນອນນີ້ໄດ້ ອັນນີ້ ແບບນີ້ບໍ່? ໃຊ່ ໄດ້ຜູ້ຍິງຜູ້ຊາຍ? ຜູ້ຊາຍ. ຜູ້ຊາຍອີກແລ້ວ. ໂອ້ ອຸ້ມເອົາເພິ່ນແດ່ ອຸ້ມເອົາເພິ່ນແດ່. ປຶບ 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 ເອີ ຂາວໂອ້ຍສວຍຢູ່ພີ່ນ້ອງເອີຍເນາະ. ໝານແຕ່ຜູ້ຊາຍແທ້ ນ້ອງທິງເຮັດເປັນແທ້ເນາະ. ໝໍນີ້ພີ່ນ້ອງເອີຍ. ເອີຍ ໄດ້ຊື່ໄດ້ສຽງແລ້ວບໍ່? ຍັງ ຍັງບໍ່ໄດ້ຕັ້ງ ຊິຊື່ແນວໃດ? ອ້າຍຊື່ມີໂຊກ. ມີໂຊກມີໄຊບໍ່? ເຖົ້າມີໄຊບໍ່ເນາະ? ເອີຍ ພີ່ນ້ອງ ຈຸດຈີຍາ ຈຸດຈີ ບໍ່ໄດ້ມີຫຍັງອັນກາງມຸ້ງກາງມິ້ງໃຫ້ເພິ່ນບໍ່? ເອົາເສື້ອລົງເບິ່ງລູກຫຼ້າ ເອົາເສື້ອລົງ ລົງ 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 ຕິດເດືອນນະ ເອົາເສື້ອລົງ ເອົາເສື້ອລົງ ເອີ ເອີຍເນາະ ຫາວນອນບວກໆຢູ່ພີ່ນ້ອງເອີຍນີ້ ເອີຍ ຂາວຊຸຍຢູ່ເນາະ ບໍ່ໄດ້ເມື່ອຍນຳກະຕົນກະໂຕບໍ່ນ້ອງ? ຫາ ບໍ່ໄດ້ເປັນຫຍັງບໍ່? ເອີ ສາໄຄຢູ່ດອກເນາະ ພີ່ນ້ອງເນາະ ມີແຕ່ປ້າລຸງລຸ້ນກັນກັບເຈົ້າຢູ່ ວ່າຊັ້ນ ໂອ້ຍ ວ່າຊັ້ນ ພີ່ນ້ອງເອີຍ ນ້ອງງາມຊິເປັນຈັ່ງໃດເດ້ ວ່າຊັ້ນ ກະບໍ່ໄດ້ຈ່ອຍ ບໍ່ໄດ້ຜອມ ບໍ່ໄດ້ລ່າ ບໍ່ໄດ້ລົງເນາະ ເລືອດຢາງພຽງພໍຢູ່ ພີ່ນ້ອງເອີຍ ບໍ່ໄດ້ຢູ່ໄຟບໍ່? ອອກແລ້ວ ຈັກມື້ຢູ່ໄຟ? ສາມມື້ ເອົ້າ ຄືອອກໄວແທ້ເນາະ ພາກັນອອກໄວແທ້ ກິນນ້ຳຮ້ອນນະ ເອີ ໂອ້ຍ ຊິເປັນແຕ່ໜາວແທ້ເຮືອນລາວພີ່ນ້ອງເນາະ ບໍ່ມີອີ່ຫຍັງ ແປນເອີດເຕີດ ເວລານອນ ພາກັນນອນປິ່ນຫົວໄປທາງໃດນີ້? ປິ່ນຫົວໄປພີ້ ໂດຍ ເອີ ແລ້ວກໍປິ່ນເທົ້າໄປພຸ້ນ ແມ່ນບໍ່? ອ້າຍ ພີ່ນ້ອງເອີຍເນາະ ຜ້າຫົ່ມຜ້າແພນ້ອງນ້ອຍ ບັດຍາມໜາວຊ້ຳນີ້ ພີ່ນ້ອງເອີຍເນາະ ໜາວບໍ່ເວົ້າແທ້ນີ້ ຕອນທີ່ເຮັດເມື່ອກ່ອນນັ້ນ ເອົາເປັນປະຕູໃບດຽວເດ້ພີ່ນ້ອງເອີຍເນາະ ປະຕູບົງບານດຽວ ແຕ່ວ່າສູງເນາະ ຂໍອະນຸຍາດເດີ ຂໍເບິ່ງແດ່ ນີ້ ປິດໄດ້ສະບາຍຢູ່ເນາະນ້ອງເນາະ ສະດວກສະບາຍນີ້ ຢ້ານ ເພິ່ນຢ້ານຄົນເນາະ ໂອ້ ບໍ່ທິງນ້ອຍ ໂອ້ຍ ຜູ້ນັ້ນໄດ້ຈັກປີແລ້ວກໍ? ສອງ ໄດ້ສອງເນາະ ນີ້ລູກຄົນທີສອງ ພີ່ນ້ອງເອີຍ ນ້ອງທິງ ນ້ອງທິງວ່າ ແຕ່ກ່ອນນັ້ນເຈົ້າເວົ້າວ່າຢາກໄດ້ລູກຈັກຄົນເກາະ? ຮະ? ສີ່ ຢາກໄດ້ສີ່ພຸ້ນ ໂອ້ຍ ພີ່ນ້ອງເອີຍເນາະ ເອົາ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ເນາະ ໄປໄດ້ຢູ່ໂຮງໝໍບໍ່? ໂຮງໝໍ ໂອ້ ບໍ່ກ້າເອົາໃຫ້ເພິ່ນໄດ້ຢູ່ເຮືອນເນາະ ຢ້ານ ຢ້ານ ຍັງບໍ່ເປັນນະ ແຕ່ກໍໂຮງໝໍຄ້າຍໆນະ ເພິ່ນກິນນົມແມ່ບໍ່? ໂດຍ ໃຫ້ເພິ່ນກິນນົມແມ່ກ່ອນ ບໍ່ຟ້າວໃຫ້ກິນນົມຜົງກໍຢ່າ ເຂົ້າເດ້ ປ້ອນແລ້ວບໍ່? ຍັງ ຍັງກ່ອນ ຍັງກ່ອນກໍໄດ້ ກິນແຕ່ນົມກ່ອນກໍໄດ້ເດີ ຮອດເດືອນປາຍຊິກິນ ແມ່ນ ໃຫ້ຮອດຈັກໜ່ອຍກ່ອນເນາະ ກິນແຕ່ນົມເອົາ ດຽວທ້ອງເພິ່ນຊິອືດ ຍັງຄືໃຜນໍນີ້ພີ່ນ້ອງເອີຍ ຄືນ້ອງງາມເດີ ບາດນີ້ຂອງລຸງເນາະ ນີ້ ເນາະ ບໍ່ຄືອ້າຍຈັກນີ້ ໄປທາງນ້ອງງາມພຸ້ນ ຜູ້ອ້າຍນີ້ໄປທາງພໍ່ ຜູ້ນີ້ໄປທາງແມ່ ພີ່ນ້ອງເອີຍເນາະ ບໍ່ມີແນວກົງແນວກວບຫຍັງໃຫ້ເພິ່ນບໍ່? ຢາກກາງເວັນກາງວຽງຢ້ານຍຸງເດ້ຂົບເນາະ ບໍ່ລູກ? ມຸງຈັກເທົ່າໃດ ມຸງເຂົາກ່ອນ ມຸງອັນກວບນັ້ນບໍ່? ແລ້ວຍັງບໍ່ໄດ້ ແສນປາຍບໍ່ ພະຈັນເຄີຍຊື້ ພີ່ນ້ອງເອີຍເນາະ ດຽວມາ ດຽວມາມື້ໜ້າ ລະວ່າບໍ່ໄດ້ຕຽມຫຍັງມາມື້ນີ້ເດີເນາະ ດຽວອັນມາລອບໜ້າກ່ອນ ດຽວຊິຊື້ອັນແນວກວບມາໃຫ້ເນາະ ຜ້າອ້ອມຜ້າແອ້ມຍັງມີຢູ່ບໍ່? ຮະ? ມີເທົ່ານີ້ ມີເທົ່ານີ້ເລີຍ ໂດຍ ອ້າຍ ລຳບາກເດ້ນີ້ພີ່ນ້ອງເອີຍເນາະ ນ້ຳກໍໄປຫາບເອົາມາໃຫ້ເມຍອາບຢູ່ພຸ້ນບໍ່? ບໍ່ ຢູ່ນີ້ນ້ຳຮ້ອນ ເວລາ ເອົາ ເວລາເຈົ້າໄປຕັກນ້ຳຫັ້ນນະ ໄປຕັກເອົາຢູ່ພຸ້ນນະ ແມ່ນ ມາອາບຢູ່ນີ້ ໂດຍ ຕົບກ່ອນ ອ້າຍ ນີ້ຫັນແຮງແທ້ນີ້ເອີຍ ດື່ມມີແຕ່ຢາກໄປ ໃຫ້ເພິ່ນກິນຈີໂລດ ໃຫ້ເພິ່ນກິນຈີໂລດ ມາຮອດຈອດເຖິງ ພີ່ນ້ອງ ທາງບ່າວຈັນກໍໄດ້ເນາະ ບໍ່ໄດ້ຊື້ແນວຢູ່ແນວກິນ ເພິ່ນກິນຫຍັງແດ່ນ້ອງໄດ້? ນ້ອງງາມ ເຈົ້າກິນຫຍັງໄດ້ແດ່? ຕົ້ມຜັກກາດກິນ ຍັງບໍ່ກ້າກິນ ຕົ້ມຜັກກາດເອົາ ໂດຍ ກິນຄະລຳເອົາກ່ອນເນາະ ເຂົ້ານີ້ເດ້ ເຂົ້າເພິ່ນຍັງຢູ່ມື້ນັ້ນເນາະ ເອົາເຂົ້າກະສອບໜຶ່ງມາໃຫ້ນ້ອງເພິ່ນມື້ກ່ອນ ພີ່ນ້ອງເອີຍ ປາກະປ໋ອງນີ້ຫຍັງກໍຍັງບໍ່ກ້າກິນເດ້ເນາະ ກິນອັນນັ້ນກ່ອນ ກະລຳອອກຫັ້ນແຫຼະ ຢ້ານຜິດກຳ. ໄຫ້ບໍ່ ກາງຄືນມາໄຫ້ບໍ່? ທຳມະດາ. ເພາະວ່າອັນນັ້ນເນາະ ເດັກນ້ອຍຊ່ຳນີ້ເພິ່ນຍັງບໍ່ຊັກດອກພີ່ນ້ອງເອີຍ. ດຽວເພິ່ນໃຫຍ່ຂຶ້ນມາອີກຈັກໜ້ອຍພຸ້ນ ເພິ່ນຈັ່ງຊິໄຫ້. ຊ່ຳນີ້ຍັງອັນນັ້ນໄດ້ຢູ່ ຍັງມີແຕ່ກິນນົມແລ້ວກໍນອນ. ແຕ່ວ່າມຸງຫຼັບມຸງນອນນີ້ແຫຼະພີ່ນ້ອງເອີຍເນາະ ບໍ່ມີອີ່ຫຍັງເລີຍ. ດີທໍ່ມີໄຟດອກດຽວນີ້ເນາະ. ຜ້າຫົ່ມຈັກຜືນນີ້? ສີ່. ເວລາຊຸມເຈົ້ານອນຫັ້ນນະ ຄົນໜຶ່ງ ປູລວມກັນ. ແມ່ນ. ຍິ້ມເລີຍຫັ້ນພີ່ນ້ອງເອີຍເນາະ. ຍັງບໍ່ທັນຕັ້ງຊື່ຕັ້ງສຽງເນາະ. ແມ່ນ. ປ້າລຸງຊິໃຫ້ຕັ້ງຊື່ໃຫ້ເພິ່ນແນວໃດເດ້ພີ່ນ້ອງເອີຍເນາະ. ນ້ອງຕິງ ນ້ອງງາມ ຊິເອົາຊື່ແນວໃດໃຫ້ລູກ? ແນວໃດກໍໄດ້. ນ້ອງໂຊກ ອັນນັ້ນພີ່ນ້ອງເອີຍ. ນີ້ນ້ອງໄຊບໍ່? ແມ່ນບໍ່? ແມ່ນ ໂຊກໄຊ ມີໂຊກມີໄຊ. ຜູ້ຊາຍທັງສອງຄົນເລີຍພີ່ນ້ອງເອີຍເນາະ. ແລ້ວໄປໂຮງໝໍເບິດເງິນເບິດຄຳເທົ່າໃດນ້ອງ? 400,000. ໄປພອນ ເພິ່ນກໍບໍ່ໄດ້ຫຼັບບໍ່ໄດ້ນອນເນາະ ບໍ່ໄດ້ຍາກເນາະ. ນີ້ພີ່ນ້ອງ ຊຸມເຈົ້ານັ່ງລົດຫຍັງສະໄປ? ລົດຈັກ. ຊ້ອນລົດຈັກນີ້? ໂດຍ. ປາດໂທ້ ໄປກັນຈັກຄົນ? ແຕ່ສີ່ຄົນແຫຼະ. ອັນເຈົ້າຂັບບໍ່? ນ້ອງງາມຊ້ອນ. ແຕ່ເຊົ້ານະ ໄປມີແຕ່ສອງຄົນກັບ ໄປໃນກຳລານ ໄປ ບໍ່ຢ້ານຕົກແທ້ບໍ່ນ້ອງ? ແຕ່ທຳມະດາ. ເພາະວ່າເຈັບໜ້ອຍໜຶ່ງເລີຍ ຊຸມເຈົ້າເອົາໄປໂລດເນາະ. ໂດຍ. ຍັງບໍ່ໄດ້ເຖິງຂັ້ນວ່າເຈັບແຮງເນາະ. ເພາະວ່າຢ້ານເດ້ ຢ້ານ ເຄີຍ ຢ້ານບໍ່ທ່ວງບໍ່ທັນ ມັນເຄີຍມາເລີຍເນາະ. ພໍດີຮຸ່ມໆມາເລີຍເນາະ ກໍຮຸບໄປເລີຍແມ່ນບໍ່? ອັນໃດເຈັບທ້ອງລະໄປ ໄປເລີຍ ບໍ່ໄດ້ຖ້າຫຍັງ. ດົນບໍ່? ອັນອອກຍາກບໍ່? ອໍ ປະມານຊົ່ວໂມງໜຶ່ງ ບໍ່ຮອດຊົ່ວໂມງ 30 ນາທີແຫຼະ ເຈັບທ້ອງ ເກີດເລີຍ. ວັນຈັນ. ເກີດວັນໃດລູກ? ເກີດວັນຫຍັງ? ວັນຈັນ. ວັນຈັນບໍ່? ແມ່ນ. ໂອ້ ພີ່ນ້ອງເນາະ ຂ້ອຍກໍເກີດວັນຈັນຄືກັນເດ້ນີ້ເນາະ. ເກີດວັນຈັນຕອນເຊົ້າເນາະ. ຄອດແລ້ວກໍເຈົ້າພາກັນມາເລີຍບໍ່? ມາ ບໍ່ ປະມານຕອນແລງມາ ເບິ່ງແພດໝໍເບິ່ງກ່ອນ. ບໍ່ໄດ້ນອນເນາະ? ແມ່ນ ບໍ່ໄດ້ນອນແຫຼະ. ມັນເຮັດ ພີ່ນ້ອງ ມາຕົ້ມນ້ຳອາບບາດນີ້ ຕົ້ມນ້ຳຮາກໄມ້ຮາກຕອກອາບເນາະ. ແມ່ນໆ. ກິນຂະລຸງຂະລຳເອົາກ່ອນຫັ້ນແຫຼະຊະພີ່ນ້ອງເອີຍ. ຈັກກິນຫຍັງໄດ້ແດ່ເນາະ ຊິຊື້ມາຝາກກໍຈັກນ້ອງງາມ ແລ້ວເພິ່ນໃຫ້ກິນຫຍັງໄດ້ແດ່? ໄກ່ກິວນີ້ໄດ້ບໍ່? ໄດ້. ໄກ່ປີ້ງ ໄກ່ປີ້ງຫຍັງໄດ້ເນາະ. ບໍ່ໄດ້ກິນແຕ່ເຜັດນັ້ນແຫຼະ. ເຜັດແຕ່ຂອງນັ້ນແຫຼະ ຫວານ. ປາດຸກກໍ ປາດຸກບໍ່ໄດ້ບໍ່? ມີແຕ່ໄກ່ເນາະ ປີ້ງໄກ່ ປີ້ງອັນນີ້ ຊີ້ນເດ້ ໄດ້ບໍ່? ປີ້ງຊີ້ນ ຊີ້ນໝູ. ຄັນຊີ້ນງົວກິນບໍ່ໄດ້. ເນາະ ຂະລຳກ່ອນຊະພີ່ນ້ອງເອີຍເນາະ ລະມັດລະວັງເດີເນາະ. ກັບນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນມາລອບນີ້ກໍຢາກມາເບິ່ງອັນນີ້ ທາງຊຸມເຈົ້າມີບໍ່ ຊ່າງບ້ານເຈົ້າ ຊ່າງເພິ່ນເຮັດເຮືອນ? ຈະບໍ່ໄດ້ຖາມ ມີເນາະ. ເນາະ ເບິ່ງເນາະ ມີແລ້ວບໍ່ໄດ້ ຢູ່ແຖວອັນບ້ານນ້ອງງາມພຸ້ນກໍໄດ້ ບ້ານທາງບ້ານແກ້ງແປແກ້ງຫຍັງພຸ້ນ ບອກເພິ່ນ ໃຫ້ເພິ່ນແລ່ນມາບໍ່ໄດ້ບໍ່ເນາະ? ມື້ນີ້ເລີຍ ບໍ່ ອັນມື້ອື່ນກໍໄດ້ເນາະ. ເພິ່ນມາເບິ່ງນະ ໃສ່ຝາແຜ່ນຝາເຊື້ອລາຊື່ໆນີ້ຮອບ ແລ້ວກໍຊິອັດບ່ອນຫັ້ນນີ້ນະ ໃຫ້ປ່ຽນໂຕນີ້ອອກເບິດ ເພິ່ນຊິເອົາສ່ຳໃດຫັ້ນນະ. ໂດຍ ເນາະ ໂດຍ. ແຕ່ວ່າອັນຊ່າງຢູ່ບ້ານເຈົ້າໃກ້ໆ ອັນນີ້ນັ້ນ ເພິ່ນໄປເຮັດແລ້ວ ເພິ່ນໄປເຮັດເຮືອນຫຼັງອື່ນແລ້ວ. ຮູ້ແລ້ວ ມັນເບິ່ງຢູ່ເຮືອນນັ້ນ ເພິ່ນກໍບອກເຮົາໄປເຮັດບ່ອນອື່ນແລ້ວ. ມັນໄປເບິ່ງຢູ່. ເພິ່ນມາເບິ່ງຢູ່. ມັນຖາມ ແຕ່ວ່າເພິ່ນໄປເຮັດຜູ້ອື່ນແລ້ວເນາະ. ແມ່ນ. ຫາຜູ້ໃໝ່ເບິ່ງອີກ ຄຳວ່ານັ້ນແຫຼະ ກໍວ່າຈັນຊິຫາອີກແຫ່ງໜຶ່ງ ພຸ້ນແຫຼະ ເບິ່ງທາງບ້ານຂອງນ້ອງຫົວພຸ້ນ ພີ່ນ້ອງ ທາງບ້ານແກ້ງທອງນີ້ ຢ້ານແຕ່ເພິ່ນບໍ່ມາ ແລ້ວມັນຢາກໄກແດ່ນະ. ດຽວຊິຊອກຫາເບິ່ງອີກເດີ. ຄັນວ່າເຈົ້າມີກໍບອກເພິ່ນມາເບິ່ງເດີ. ໂດຍ ເນາະ ອັນນີ້ປ່ຽນເປັນຝາແຜ່ນເຊີລາ ບໍ່ໄດ້ກົບບໍ່ໄດ້ເຫຼົາ ມີແຕ່ມາຕອກໃສ່ຊື່ໆ ຈະເອົາສ່ຳໃດຫັ້ນນະເນາະ. ນີ້ແຫຼະ ຮອບເບິດສ່ຳເກົ່າມັນນີ້ແຫຼະເນາະ. ຊິໄດ້ແຈ້ງແມ່ເພິ່ນໄປ ແລ້ວກໍຊິໃຫ້ ໄດ້ແຕ່ປ່ຽນແຕ່ນີ້ເທົ່ານັ້ນເນາະ ບໍ່ໄດ້ປັບຫຍັງ ບໍ່ໄດ້ຫຍັງ ບໍ່ໄດ້ຕັດໄດ້ຫຍັງ ປ່ຽນແຕ່ແຜ່ນອັນນີ້ອອກ. ປ່ຽນເປັນແຕ່ວ່າ ແສງລະດັງບໍ່ຕາ ໃນບ້ານ ໃນບ້ານລົມນີ້ ເນາະ ປ່ຽນແຕ່ຝານີ້ອອກ ຕີຝາຕົວນີ້ອອກ ແລ້ວກໍໃສ່ຝາຄືເຮືອນແມ່ນ້ອງຫົວຍອງຫັ້ນ. ໂດຍ ເອົາຝາແບບນັ້ນໃສ່ເດີ ບອກເພິ່ນແບບນັ້ນ ເອົາຝາໄມ້ ຝາເຊີລາ. ເປັນຫຍັງ ເປັນຫຍັງ ຢາກກິນເຂົ້າບໍ່? ກິນນ້ຳ. ນ້ຳກິນນ້ຳຫຍັງ ຊຸມເຈົ້າຕັ້ງໃສ່ໃສແຕ່ເກົ່າ? ກະຕຸກ ຢູ່ກະຕຸກນອກພຸ້ນ. ພີ່ນ້ອງເອີຍ ຢູ່ນອກບໍ່ມີໄຟບໍ່ຊະນ້ອງອັນນີ້? ບໍ່ມີ. ມືດເນາະ. ພີ່ນ້ອງ ນີ້ບໍ່ ນີ້ບໍ່ ມາກິນນ້ຳບໍ່? ມາ ມາເອົາໃຫ້ລູກແດ່. ບໍ່ມີຫຍັງພີ່ນ້ອງ ເຮືອນລາວກໍແປນເອີດເຕີດເນາະ ມີແຕ່ເຮືອນໂຄໂລຢູ່ ບໍ່ມີຫຍັງເລີຍ. ເສື້ອຜ້າແພ ຜ້າຫົ່ມຜ້າແພກໍ ອ້າວ ມີອັນບໍ່ກີ່ຜືນນີ້ ໜາວບໍ່ເວົ້າແລ້ວ ກາງຄືນມາເນາະ. ໂອ້ຍ ໝອນເດ້ ໝອນ ນ້ອງທິງ ໝອນເດ້ ຄືບໍ່ເຫັນ? ບໍ່ມີ ບໍ່ມີ. ຕາຍ ເນາະ ພາກັນຢູ່ນີ້ເດ້. ໝອນກໍບໍ່ມີ ຜ້າຫົ່ມກໍຜືນດຽວນີ້ ພີ່ນ້ອງ ອຳຍອບຢູ່ເນາະ. ໜາວບໍ່ເວົ້າແລ້ວ ບັກຫຼ້ານ້ອຍເນາະ. ມື່ນຕາເລີຍນີ້. ເນາະ ໄປທາງນ້ອງງາມ ນ້ອງມີໄຊ ນ້ອງມີໂຊກ ມີໄຊເນາະ. ມັກນຳຢູ່ບໍ່ເນາະ? ມີໂຊກມີໄຊເດີເນາະ. ໃຫຍ່ໄວໆເດີລູກເດີ. ມາ ມາ ລະບ່າວຊິຜູກແຂນເອົາມາເນາະ. ເບິ່ງ ບໍ່ໄດ້ຊື້ອີ່ຫຍັງມາ ມື້ນີ້ວິ່ງຕົງຂຶ້ນມາຢ່າງດຽວ. ດຽວມື້ໜ້າກ່ອນຊິແວະເຂົ້າມາຢ້ຽມໃໝ່ເດີນ້ອງເດີເນາະ. ມື້ນີ້ມາຜູກແຂນເຮົາ ຮັບເອົາໝໍມີໄຊກ່ອນພີ່ນ້ອງເອີຍ. ນ້ອງທິງເດ້ ກິນເຂົ້າກັບຫຍັງຊະມື້ນີ້? ກິນກັບຜັກ ຜັກ. ໂອ້ ຕົ້ມຜັກຈ້ຳແຈ່ວ. ແມ່ນ ໄດ້ເນາະ. ເອົາ ເບິ່ງ ລະບ່າວຊິຮັບຂວັນ ເອົາ ນີ້ໆ ລູກ ເອົາ ລູກ ເອົາ ຈັບເງິນ ຈັບເງິນ ນີ້ ອ້າວ ເອີຍ ເນາະ. ເອົາໄວ້ຊື້ແນວກິນເດີ ເອົາໄວ້ຊື້ແນວກິນ. ນົມນະ ກິນນົມແມ່ກ່ອນເນາະ ກິນນົມແມ່ເອົາ ມັນຈັ່ງອັນນັ້ນ ແຂງແຮງ ກິນງ່າຍ ເຮົາກໍບໍ່ເປືອງເຮົາອີກ ມັນຈັ່ງບໍ່ໄດ້ຊື້ນົມເນາະ. ຫັນດີໆ ພີ່ນ້ອງເອີຍເນາະ ດີດປຶ້ງໆ. ເອົ້າ ຫຼາຍເນາະ ເປັນຄົນຮູ້ຜູ້ດີເດີເນາະ. ເອົ້າ ມັນຄ່ຳມື້ນີ້ຊັ້ນ ທາງອ້າຍກໍຊິໄປຫາໝ່ອງພັກໝ່ອງເຊົາກ່ອນ. ໂດຍ ດຽວມື້ໜ້າຊິເຂົ້າມາໃໝ່. ຖ້າເຈົ້າມີຊ່າງມີຫຍັງກໍໃຫ້ເພິ່ນມາເບິ່ງ ແລ້ວກໍ ໂດຍ ໃຫ້ເພິ່ນປະເມີນໄວ້ເດີ ວ່າເພິ່ນຊິເອົາສ່ຳໃດເດີ. ໂດຍ ໂດຍ ເນາະ. ແລະເຮັດແອ້ມຄືເກົ່າມັນນີ້ແຫຼະ ນີ້ ເພິ່ນຊິເອົາສ່ຳໃດນະ. ແຕ່ວ່າຕົງນີ້ນະ ໃຫ້ເພິ່ນປິດ ນີ້ ຫ້ອງຕົວນີ້ນີ້ ແມ່ນ ໃຫ້ເພິ່ນປິດຂຶ້ນເຕັມເລີຍ ທາງນັ້ນປ່ອຍຄືເກົ່າເນາະ ແລ້ວກໍປ່ຽນອອກ. ລອງຖາມເບິ່ງ ແສງດັງແຕ່ວ່າຕາ ນັ້ນແຫຼະ ຢ້ານວ່າມັນໜາວ ມັນຂາດເບິດແຫຼະເນາະ. ໝໍມີໂຊກ ອັນ ສ່ອງຕະຫຼອດຢູ່ຫັ້ນ ພີ່ນ້ອງເອີຍ. ບໍ່ໄດ້ປຽກ ມັນບໍ່ໄດ້ທົນຢູ່ ມັນເວລາຝົນຕົກ ຝົນ ມັນປຽກເນາະ. ແມ່ນ ແຕ່ວ່າໂຄງຫຼັງຄາຍັງດີເບິດເລີຍ ພີ່ນ້ອງເອີຍເນາະ ຍັງໃໝ່ຢູ່ເນາະ. ມືດຊ້ຳ ນີ້ພີ່ກໍຊິເຂົ້າມາ ພີ່ກໍມືດ. ຢູ່ໄພສອງມື້ເນາະ ອອກສາມມື້ ອອກແລ້ວພີ່ນ້ອງ ອອກໄພ. ເອົາ ແຂງແຮງດີ ບໍ່ໄດ້ເມື່ອຍ ບໍ່ໄດ້ມຶນໝ່ອງໃດວ່າຊັ້ນຊະ. ໄປຊັ້ນນ້ອງ ມື້ໜ້າຊິມາດິນນຳໃໝ່. ໂດຍ ມື້ນີ້ໄປກ່ອນເດີ ຂອບໃຈ ຂອບໃຈຫຼາຍໆ ຢູ່ດີມີແຮງເນາະ ໝັ້ນຍືນ ໃຫຍ່ໄວໆເດີ ເປັນຄົນຮູ້ຜູ້ດີເດີ ບັກຫຳເດີເນາະ. ນ້ອງມີໄຊ ນ້ອງມີໂຊກມີໄຊເດີ. ຈັກຊິມັກນຳຢູ່ບໍ່ເດພີ່ນ້ອງ FC ຕັ້ງໃຫ້ອີກແດ່ເນາະ ເຮົາຍັງບໍ່ທັນໄດ້ຕັ້ງຊື່ ຂີ້ອາຍຊ້ຳຜູ້ນັ້ນກໍໄດ້ພີ່ນ້ອງເອີຍ. ເອົາເນາະ ໄປ ດຽວວ່າຈັນຂໍໂຕລາກ່ອນເດີ. ໂດຍ ສະບາຍດີ ສະບາຍດີເນາະ. ອ້າວ ເອີຍ ໄປພີ່ນ້ອງເອີຍເນາະ. ເອົາເບິ່ງລູກເດີນ້ອງເດີ ຂຶ້ນກັບອັນໝໍທິງເດີບາດນີ້ພີ່ນ້ອງເອີຍ. ໜັກວຽກໃຫ້ລາວບາດນີ້ເນາະ. ຊິເຮັດອີ່ຫຍັງ ຫົດຜັກຫົດຫຍ້າຢູ່ນຳລາວເດີພີ່ນ້ອງເອີຍເນາະ. ອົດເອົາ ສ່ວນໃດເພິ່ນກະອັນນັ້ນດອກເນາະ ສະບາຍ. ຈາມແທ້ເຮີ້ຍເນາະ ເອົາອີ່ຫຍັງພົມເພິ່ນແດ່ເດີ. ໂອ້ຍເນາະ ເສື້ອຜ້າກໍບໍ່ມີ ນ້ອງນ້ອຍເກີດໃໝ່ຊ້ຳພີ່ນ້ອງເອີຍເນາະ. ກະເກີດໃໝ່ ແຕ່ວ່າ ໂອເຄພີ່ນ້ອງເອີຍເນາະ ກະມາຄ່ຳມາມືດ ມາຮອດຄ່ຳມືດຕື່ນຕາແດ່ເນາະ ຄຸຍຫຍັງກະຍັງບໍ່ທັນເຫັນອີ່ຫຍັງພີ່ນ້ອງເອີຍ. ກະເອົາຕິດຕາມເບິ່ງໃໝ່ເນາະ. ຄລິບນີ້ທາງບ່າວຈັນຂໍຕົວລ່ຳລາກ່ອນເນາະ. ຍິນດີດີໃຈນຳນ້ອງເພິ່ນເນາະ ໄດ້ລູກໄດ້ເຕົ້າອອກມາກໍບໍ່ໄດ້ເມື່ອຍໄດ້ມຶນ ກະແຂງແຮງດີວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ຂອບອົກຂອບໃຈເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງແຮງໃຈເດີເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນ ສະບາຍດີ.